ມາເນາະທຸກຄົນ ມາ ຄລິບນີ້ເຮົາຊິມາແນະນຳວິທີການຈ່າຍຄ່າໄຟໃນແອັບທູມັນນີເນາະທຸກຄົນເນາະ. ໃຜທີ່ວ່າມີແອັບທູມັນນີ ສາມາດຈ່າຍຄ່າໄຟຜ່ານແອັບທູມັນນີໄດ້ເດີທຸກຄົນເນາະ. ວິທີການກໍຄືບໍ່ໄດ້ຍາກທຸກຄົນ ມາເດ. ຖ້າສົມມຸດວ່າເຮົາມີແອັບທູມັນນີແລ້ວຮຽບຮ້ອຍເນາະທຸກຄົນເນາະ ໃຫ້ມາທີ່ແອັບທູມັນນີເລີຍເນາະທຸກຄົນເນາະ. ໂອ້ຍ ເຂົ້າສູ່ລະບົບເລີຍທຸກຄົນ. ພໍເຂົ້າສູ່ລະບົບແລ້ວຮຽບຮ້ອຍເນາະທຸກຄົນເນາະ ເຮົາກະຢາກຈ່າຍຄ່າໄຟແມ່ນບໍ່ເນາະທຸກຄົນເນາະ ໃຫ້ກົດມາທີ່ວ່າຈ່າຍຄ່າໄຟນີ້ເນາະ. ກົດທີ່ຈ່າຍຄ່າໄຟແລ້ວກະກົດທີ່ແຂວງເນາະທຸກຄົນ ເຈົ້າຢູ່ແຂວງໃດເຈົ້າກໍກົດເລີຍເນາະ. ຂ້ອຍສະຫວັນນະເຂດ ໂອເຄ ກໍຂຶ້ນແລ້ວເນາະ ຄົ້ນຫາຄຳວ່າສະຫວັນນະເຂດຂຶ້ນ. ພໍຂຶ້ນວ່າສະຫວັນນະເຂດ ອັນນີ້ຂຶ້ນຊື່ອັດຕະໂນມັດ ເພາະວ່າຂ້ອຍເຄີຍຈ່າຍແລ້ວ ຜ່ານແລ້ວເນາະ ຜ່ານອັນຢູມັນນີແລ້ວເນາະ ກໍຊິຂຶ້ນອັດຕະໂນມັດເລີຍເນາະ. ແຕ່ວ່າໃຜທີ່ບໍ່ຂຶ້ນອັດຕະໂນມັດເນາະ ໃຫ້ທຸກຄົນກົດລະຫັດໃສ່ເນາະທຸກຄົນເນາະ ລະຫັດໄຟເນາະທຸກຄົນເນາະ ລະຫັດໄຟຟ້າຂອງແຕ່ລະຄົນກໍ ມັນກໍຊິມີຕົວເລກໝ່ອງຂວາມືທຸກຄົນເນາະ ປະມານ ສອງ ສີ່ ຫົກ ເຈັດໂຕ ແປດໂຕເນາະທຸກຄົນເນາະ. ແຕ່ວ່າເຮົາຊິກົດໃສ່ແຕ່ແປດໂຕເນາະ ກົດໃສ່ແຕ່ເຈັດໂຕເນາະ 0030170 ເນາະ ອັນນີ້ລະຫັດໄຟຂອງຂ້ອຍເນາະ. ກົດຕໍ່ໄປເລີຍເນາະ ພໍກົດຕໍ່ໄປເນາະທຸກຄົນເນາະ ກໍຊິຄົ້ນຫາໃສ່ລະຫັດໄຟໃຫ້ຖືກຕ້ອງເດີທຸກຄົນເນາະ ແລ້ວກະລະຫັດໄຟໃຫ້ຖືກຕ້ອງ ແລ້ວກະເບິ່ງຊື່ພ້ອມເນາະທຸກຄົນເນາະ ຊື່ຖືກບໍ່ ອີ່ຫຍັງຖືກບໍ່. ເອົາໃໝ່ ເອົາໃໝ່. ລອງລົບອອກເບິ່ງເນາະທຸກຄົນເນາະ ເອົາລົບອອກກ່ອນ ສະຫວັນນະເຂດ. ສາຂາສະຫວັນນະເຂດ 00310100170 ອັນນີ້ຂອງຂ້ອຍເນາະທຸກຄົນເນາະ ລະຫັດຂ້ອຍ ລະຫັດໄຟຂອງແຕ່ລະຄອບຄົວມັນກໍຊິມີຂອງໃຜຂອງລາວເນາະ. ໃຊ້ເວລານານໆ. ຫຼືເຮົາກົດລະຫັດບໍ່ຖືກ ສອງ ສີ່ ຫົກ ເຈັດ ລອງກົດແປດໂຕລອງເບິ່ງ. 1 2 3 0 1 7 2 ໂອ້ ນີ້ເດີທຸກຄົນເນາະ ຖ້າເຮົາກົດແຂວງບໍ່ຖືກ ຊິຂຶ້ນຜິດອັດຕະໂນມັດແບບນີ້ເດີ ລະວັງໄປຊຳລະໃຫ້ຄົນອື່ນເດີທຸກຄົນເດີ ລະວັງໄປຈ່າຍຄ່າໄຟໃຫ້ຄົນອື່ນເດີ ບໍ່ເບິ່ງຊື່ ບໍ່ເບິ່ງແຂວງ ບໍ່ໄດ້ເລີຍ ຕ້ອງເບິ່ງແຂວງພ້ອມ ເບິ່ງຊື່ພ້ອມ ເບິ່ງຕົວເລກໃຫ້ຄັກໆ. ໄປສະເອົາໄວ້ຂອງຂ້ອຍ ນີ້ເນາະ ກໍຈະຂຶ້ນແບບນີ້ເນາະ ຕ້ອງໃສ່ຕົວເລກ ສອງ ສີ່ ຫົກ ສາມ ຫົກ ເຈັດ ແປດ ຕ້ອງໃສ່ຕົວເລກແປດໂຕເນາະທຸກຄົນເນາະ ຈັ່ງຊິຂຶ້ນເນາະ. ເມື່ອກີ້ນີ້ຂ້ອຍໃສ່ຕົວເລກເຈັດໂຕ ມັນກໍເລີຍບໍ່ຂຶ້ນຈັກເທື່ອເນາະ. ອັນນີ້ຊື່ຂອງຂ້ອຍ ຊື່ຂອງເຮືອນຄອບຄົວຂ້ອຍ ກໍຄືຂອງຊື່ພໍ່ເຖົ້າຂ້ອຍເນາະ ໃສ່ ສ່ເບິດເລີຍເນາະ ກໍຊິຂຶ້ນອັດຕະໂນມັດທຸກຄົນເນາະ. ຄ່າຊຳລະຄ່າໄຟຊິຂຶ້ນອັດຕະໂນມັດເລີຍເນາະ. ຄ່າໄຟຂ້ອຍກໍຄື 18,000 ກີບເນາະທຸກຄົນ ເພາະວ່າບໍ່ຄ່ອຍມີຄົນໃຊ້ເນາະ ມີແຕ່ນ້ອງຂ້ອຍຢູ່ຜູ້ດຽວເນາະ. ໃນບ້ານໃນເຮືອນນະ ກໍມີແຕ່ນ້ອງຂ້ອຍຜູ້ດຽວ ມັນເປີດແຕ່ໄຟຢ່າງດຽວ ມັນກໍເລີຍ ຄ່າໄຟກໍບໍ່ເລີຍແພງເນາະທຸກຄົນເນາະ. ໂອເຄ ທຸກຄົນ ພໍເຮົາກົດມາໜ້ານີ້ເນາະທຸກຄົນ ໃຫ້ກົດຄຳວ່າສືບຕໍ່ເລີຍເນາະ ເພາະວ່າຄ່າໄຟເພິ່ນນີ້ແຫຼະເນາະ ຄ່າບໍລິການນີ້ຟຣີເນາະ ຄ່າໄຟນີ້ 18,937 ກີບເນາະ. ໂອເຄ ເຮົາກໍອ່ານໃຫ້ມັນລຽບຮ້ອຍແລ້ວກໍຢືນຢັນການຊຳລະເລີຍເນາະ ກໍໃສ່ລະຫັດ. ໂອເຄ ເຮົາກໍໃສ່ລະຫັດ ໃສ່ລະຫັດໄປເລີຍ ອະນຸຍາດ. ພໍເຮົາໃສ່ລະຫັດແລ້ວລຽບຮ້ອຍ ລະຫັດ TOP ກໍຊິສົ່ງມາທີ່ເບີໂທຂອງເຮົາເນາະ ແລ້ວເຮົາກໍກົດລະຫັດ TOP ໃສ່ເລີຍເນາະທຸກຄົນເນາະ. ທີນີ້ຂ້ອຍກໍກົດໃສ່ແລ້ວລຽບຮ້ອຍເນາະ ກໍລໍການຊຳລະ. 18,937 ກີບ. ນານບໍ່ ນານບໍ່ ຕິກຕອກ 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 ແລ້ວຫຼືຍັງ? ຊ້າເນາະ. ປົກກະຕິຊິບໍ່ຊ້າ ຊິບໍ່ຊ້າຂະໜາດນີ້. ຂໍ້ຜິດພາດ ກະລຸນາລອງໃໝ່ອີກຄັ້ງ. ຈ່າຍບໍ່ໄດ້ບໍ່? ເບິ່ງລອງອີກ ເອົາ ຢືນຢັນ ຢືນຢັນດ້ວຍນິ້ວມື. ອະນຸຍາດ. ແຕ່ກໍບໍ່ເປັນຫຍັງເດີທຸກຄົນ ຈ່າຍຄ່າແບບທາງທະນາຄານແບບນີ້ ຖ້າເຮົາຈ່າຍເກີນໄປເພິ່ນກໍຊິແບບ ແຕ່ສ່ວນຫຼາຍຊິບໍ່ຈ່າຍເກີນໄປດອກ ຊິຂຶ້ນອັດຕະໂນມັດທຸກຄົນ. ແຕ່ຖ້າເຮົາຈ່າຍເກີນໄປ ຂ້ອຍເຄີຍຈ່າຍທາງທະນາຄານ ຖ້າເຮົາຈ່າຍເກີນເພິ່ນກໍຊິແບບອັນນັ້ນໃຫ້ເຮົາຫັ້ນນະ ເກັບຍອດເງິນໄວ້ໃຫ້ເຮົາ ເຮົາຈ່າຍເທື່ອໜ້າໄດ້ເນາະ. ໂອເຄ ໂອເຄທຸກຄົນ ເຮົາກໍເຮັດແລ້ວລຽບຮ້ອຍແລ້ວເນາະ ອັນນີ້ເນາະ ອັນນີ້ໃບເສັດສຳລັບການຈ່າຍໄຟ. ໄປທີ່ໜ້າຫຼັກ ເຮົາຊິໄປເບິ່ງທີ່ໜ້າທຸລະກຳຂອງເຮົາເນາະທຸກຄົນເນາະ ນີ້ເນາະ ຈ່າຍເງິນຈ່າຍຄ່າໄຟນີ້ເນາະ. ເພິ່ນໃຫ້ຄືນມາຄ່າທຳນຽມຟຣີ ແຕ່ວ່າເພິ່ນໃຫ້ຄືນມາອີກ 1,893 ກີບ. ເຮົາກໍໜ້າຊິເປັນແບບຄ່າເຮັດທຸລະກຳຫັ້ນນະເນາະທຸກຄົນເນາະ ເພິ່ນໃຫ້ຄ່າເຮັດທຸລະກຳເນາະ ໃຫ້ຄືນມາ 1,893 ກີບເນາະ ຄ່າເຮັດທຸລະກຳ 1,000 ກໍຄືເພິ່ນໃຫ້ເຮົາເນາະ ເຮົາບໍ່ໄດ້ໃຫ້ເພິ່ນເນາະທຸກຄົນເນາະ. ເຮັດທຸລະກຳນີ້ເຮົາເຮັດຟຣີຢູ່ແລ້ວ ແຕ່ວ່າທາງຢູມັນນີໃຫ້ເຮົາອີກ 1,000 ກີບເນາະທຸກຄົນເນາະ. ໂອເຄທຸກຄົນເນາະ ກະງ່າຍໆເນາະ ວິທີການຊຳລະຄ່າໄຟເນາະ. ຖ້າໃຜທີ່ຕ້ອງການຊຳລະຄ່າໄຟຜ່ານຢູມັນນີ ກະມີພຽງແຕ່ຂັ້ນຕອນ ກະມີແຕ່ພຽງແຕ່ເທົ່ານີ້ເນາະທຸກຄົນເນາະ. ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມໃຫ້ເດີ. ສະບາຍດີ.